ລາວໄປນອນ ມື້ເຊົ້າຫາຕື່ນນອນ. ຮະ? ມື້ເຊົ້າຫາຕື່ນແຕ່ນອນ. ເອີ ນອນບໍ່? ໂດຍ. ເອົາເກີຍ ມີສຽງນ້ອງມາແລ້ວກໍລຸກ. ຝັນຍັງຢູ່ບໍ່ດາວເຮືອງ? ຫຶ? ພໍ່ບໍ່ໄດ້ມາບອກເລກ. ປ້າເພິ່ນຖາມໄປນຳປ້າລຸງມ່ວນບໍ່ມ່ວນນີ້ຫວາ. ປ້າວີເພິ່ນຖາມ. ມັນຄືນອນແຕ່ເຊົ້າແທ້ ບໍ່ໄດ້ນອນບໍ່ກາງຄືນ? ບໍ່. ເຊົາແລ້ວເປັນໄຂ້ນະ? ເຊົາແລ້ວ. ນີ້ຮະ ເປັນອັນໃດ ທົດສອບ. ອາບຢູ່ບໍ່? ນ້ຳນະອາບຢູ່ບໍ່? ອາບ. ສູສະບູຢູ່? ໂດຍ. ແປງຟັນຢູ່ບໍ່? ແປງ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນເນາະ ຄືເກົ່າຄືເດີມເດີ. ເພີ່ມເຕີມກໍເຂົ້າມາພີ້ແຫຼະ ຫາຄອບຄົວຂອງເອື້ອຍວັນເນາະ ສອງແມ່ລູກທີ່ວ່າແມ່ຕາບອດ ຕາບອດຕາພາງຫັ້ນແຫຼະພີ່ນ້ອງເອີຍ. ກ່ອນອື່ນກໍຕ້ອງ ເຂົາຮຽກວ່າຈັ່ງໃດເນາະ ຂໍເປັນກຳລັງໃຈເນາະ ແລ້ວກໍຂໍສະແດງຄວາມເສຍໃຈນຳຜູ້ທີ່ປະສົບອຸທົກກະໄພນ້ຳຖ້ວມເດີພີ່ນ້ອງເດີເນາະ. ໄພນ້ຳຖ້ວມຫັ້ນແຫຼະ ບໍ່ວ່າຊິເປັນທັງຢູ່ໃນແຂວງສະຫວັນເຮົານີ້ແຫຼະ ແລ້ວກໍຕ່າງແຂວງເນາະ ຫຼືວ່າຢູ່ພີ່ນ້ອງຝັ່ງໄທເນາະ. ເຮົາກໍບໍ່ໄດ້ໄປດອກພີ່ນ້ອງເອີຍ ໄພນ້ຳຖ້ວມກໍດີ ບໍ່ໄດ້ໄປບາງເຂດບາງຈຸດ ທີ່ວ່າເປັນສະພານບຸນ ຄືທາງບ້ານນາງລອຍ ນ້ອງເຕີນ ນ້ອງມິກນີ້ກະທາງໄປມັນຖ້ວມອັນນີ້ ແຕ່ວ່າບ້ານເຂົານະບໍ່ໄດ້ຖ້ວມເດີ ມັນຖ້ວມແຕ່ທາງໄປຊື່ໆ. ບ້ານບ່າວສວນລູກຫາ ນາງລອຍ ອີ່ຫຍັງພວກນີ້ນະບໍ່ໄດ້ຖ້ວມ ເຂົາຢູ່ສູງ ເຂົາຢູ່ໃກ້ແມ່ນ້ຳໃຫຍ່ ເຂົາຢູ່ໃກ້ເຊເນາະ ຖ້ວມແຕ່ທາງເຮົາຊິໄປນີ້ແຫຼະ ມັນໄປບໍ່ໄດ້ເນາະ. ແລ້ວກະບ່າວລາວກໍຢາກໄປຄືກັນພີ່ນ້ອງເອີຍເນາະ ໄປຊ່ອຍຜູ້ປະສົບໄພນ້ຳຖ້ວມຫັ້ນນະ ຢາກໄປເປັນສະພານບຸນຄືກັນໄດ໋ ແຕ່ບໍ່ມີງົບເນາະ ເອົາຕົງໆໂລດ ບໍ່ມີງົບມີທຶນເນາະ ບໍ່ມີງົບມີທຶນ ກໍເລີຍໄປບໍ່ໄດ້. ຂະໜາດມາຊ່ວຍເຫຼືອນີ້ກໍຍັງ ຊ່ວຍເຫຼືອດ້າມຄອບຄົວນີ້ກໍຍັງພໍແຮງແລ້ວ. ນັບພາສາພີ່ຊ່າງຊິໄປຊ່ອຍແບບເປັນບ້ານ ເປັນໝູ່ບ້ານ ເປັນເມືອງ ເປັນອຳເພີແນວນີ້ ແຮງຊິບໍ່ທົ່ວບໍ່ເຖິງແຫຼະພີ່ນ້ອງເອີຍ. ຂະໜາດດ້າມຄອບຄົວສອງຄອບຄົວນີ້ ຍັງບໍ່ມີຜູ້ຫຼັກຜູ້ໃຫຍ່ເຂົ້າແຫຼະເນາະ. ເວົ້າຫຼາຍ ມື້ນີ້ກະເຂົ້າມາຫາທາງເອື້ອຍວັນຫັ້ນແຫຼະ ຊິມາເວົ້າເລື່ອງຊົງເລື່ອງຊ່າງໃນມື້ນີ້. ເຮົາຊິໄດ້ສັ່ງໄມ້ສັ່ງຕອກເຂົ້າມາມື້ນີ້ເນາະ ຊິມາຖາມຊ່າງເນາະ. ອັນນີ້ດ່າງພັນຈ້ອງເດີ ນີ້ດ່າງພັນຈ້ອງ. ໄປ ຫຼາຍຄູ່ຫຼາຍຄົນກໍວ່າໃຫ້ແນວໃດ ຄືຍາດພີ່ນ້ອງເຂົານັ້ນແຫຼະ ຍາດພີ່ນ້ອງທາງຜົວນະວ່າໃຫ້ຍ້າຍຈາກຕົງນີ້ເນາະ ຍ້າຍຈາກຕົງນີ້ລົງໄປພຸ້ນ. ໜຶ່ງ ສອງ ສາມ ສີ່ ເຮືອນນີ້ນະ ເຮັດສ່ຳນີ້ກໍໂອເຄເດ້ພີ່ນ້ອງເອີຍ ເຮັດສ່ຳນີ້ມັນກໍໂອເຄເດ້ ສ່ຳສອງແມ່ລູກເຂົານະເນາະ ໝາຍເຖິງວ່າເຮັດຫຼັງໃໝ່ຫັ້ນນະ ແຕ່ວ່າເອົາຂະໜາດແບບນີ້ເນາະ ເອົາຂະໜາດສ່ຳນີ້ນະ ນີ້ມັນກໍ 4 ຄູນ 4 ແລ້ວບໍ່ຈັກນີ້ເນາະ. ສຽງລົດ ສຽງກະດອກກະເດຍເດ້. ລົດວິບາກ ວິບາກ ວິບາກ ພວກສາຍລຸຍ. ໂອ້ ໄດ້ເປອີກເນາະບາດນີ້. ເປແຕ່ເຫິງເລີຍ. ແມ່ນບໍ່? ເອີ ເປມັນຍັງ ຢູ່ໃນໃສ? ອັນຢູ່ລຸ່ມເນາະ ຂ້ອຍກໍລືມເລີຍ. ເຮັດແນວໃດ? ຍັງບໍ່ຮູ້ວ່າຈະ ເຮັດແນວໃດບາດນີ້? ໂດຍ ສະບາຍດີ. ເອີຍ ຍັງບໍ່ຮູ້ວ່າຈະມາ. ແป๊ບໜຶ່ງເດີ ຊ່າງເດີ ເອົາວຽກກັບເພິ່ນກ່ອນ ກ່ອນຊິໄປນັ່ງ. ເອີ ເຈົ້າຍ່າງມາທາງນີ້. ຂ້ອຍຊິເຂົ້າໄປນັ່ງຢູ່. ໄປ ໄດ້ຫຍັງເຂົາກິນແຕ່ເຊົ້າແລ້ວມື້ນີ້. ໃສ? ໄດ້ປີ້ງໄກ່ ເຂົາເຈົ້າມາສົ່ງ. ມາສົ່ງ. ໃຜມາສົ່ງ? ເອງນັ້ນແຫຼະມາສົ່ງ ທາງນ້າບ່າວອ້າຍຊິງເລີຍມາສົ່ງ. ເອີ ນ້າບ່າວຄົນໃດ? ນ້າບ່າວເດີ ຊື່ລາວປູ່ພອນຫັ້ນເດ້. ຫຶ? ເອີ ປູ່ພອນທີ່ເຮົາເຫັນມື້ນັ້ນເດ້ ທີ່ລາວອາຍຸ 20 ປີນະ ຈຳບໍ່ໄດ້. ຫຶ? ເອີ ປູ່ພອນຜູ້ຢູ່ບ້ານລະຫວາ? ແມ່ນເດ້ ເພິ່ນມາແລ້ວ ເພິ່ນເອົາມາມື້ເຊົ້າ. ເອີ ນັ້ນປູ່ຄຳ ປູ່ຄຳອັນນີ້ນະ ລຸງຄຳ ລຸງຄຳ. ໂທດເດີ ໂທດເດີ. ໄປເລີຍ 20 ປີ ໄປນັ່ງກະສອບ. ໄຫ້ບໍ່ຢາກເມືອພຸ້ນລະ ບໍ່ເລົ່າເອີຍ. ໃຜ? ລູກສາວໄຫ້ບໍ່ຢາກເມືອ ມັນຢາກຢູ່ບ້ານມັນວ່າ. ຢູ່ໃສ? ຢູ່ນີ້ບໍ່? ມື້ໃດ? ວານນີ້. ໂອ້. ມັນບໍ່ຢາກເມືອວ່າ. ເຮັດແນວໃດຊະ? ຈັກແຫຼະ. ລຸງວ່າຊິມ້າງໄດ້ເຮືອນນີ້. ອາດຈະຄືລົງໄປຢູ່ລຸ່ມ ມັນຊິລົງໄປຢູ່ບໍ່? ຫຶ? ບໍ່ ດາວເຮືອງ ມັນຊິຢາກຢູ່ຢູ່ບໍ່ ມັນເຄີຍຢູ່ນີ້ນະ. ດາວເຮືອງ ມັນປະປະຫາກັນຕື່ນນອນ. ເອົາຫຼັງນີ້ໄປເນາະ ເອົາໄປປຸກຢູ່ພຸ້ນເນາະ. ເນາະ ແຕ່ວ່າມັນຢາກຢູ່ດີ. ຢູ່ບໍ່ໄດ້ ບໍ່ຢ້ານດອກຜີ ຢ້ານຄົນ. ຊິຖາມຄວາມສະໝັກໃຈເຈົ້າເດີ. ຢາກຢູ່ນີ້ ເຈົ້າຢາກຢູ່ນີ້ ຫຼືຢາກໄປຢູ່ພຸ້ນ? ໄປຢູ່ດອງ ນ້ອງພາ ເອີຍ ພາໄປ ນ້ອງໄປພຸ້ນແຫຼະ. ໄປຢູ່ພຸ້ນບໍ່? ໂດຍ ຢູ່ນີ້ຢູ່ບໍ່ໄດ້ ເອີຍ ຢ້ານຄົນ ບໍ່ຢ້ານດອກຜີ ຢ້ານຄົນ. ແມ່ນບໍ່? ແມ່ນເລີຍ. ແມ່ນຢ້ານຜີບໍ່ຈັກ? ບໍ່ ເອີຍ ບໍ່ຢ້ານດອກ ຜົວເອີຍຫາ. ຜົວນະບໍ່ຢ້ານເນາະ? ບໍ່ ບໍ່ຢ້ານ. ຢ້ານ ເຄີຍເຫັນຢູ່ ບໍ່ຢ້ານ. ເອົາ ກິນໂອອິຊິ ໃຫ້ໃຜກິນ? ໃຫ້ເຈົ້າ. ບໍ່ຢາກບໍ່? ເອົາໃຫ້ເອື້ອຍວານກິນເນາະ. ກິນຢູ່ບໍ່ໂອອິຊິ? ກິນເຂົ້າທ່ຽງແລ້ວບໍ່ນີ້? ກິນແລ້ວ ກິນແຕ່ເຂົ້າເຊົ້າ ເຂົ້າທ່ຽງຍັງບໍ່ ຍັງກິນ. ປ້ານະເມືອແລ້ວບໍ່? ເມືອແລ້ວ ລູກເພິ່ນໃຫ້. ເມືອແຕ່ມື້ໃດນະ? ເມືອແຕ່ມື້ຕອນເຊົ້າ ໃສ່ບາດແລ້ວເພິ່ນກໍເມືອ. ໂອ້ ເມືອມື້ໃສ່ບາດໂລດ. ໂດຍ. ເຂົາເຈົ້າ ເຂົາຈະບອກ ເຂົາເຈົ້າມີວຽກມີງານ ລູກເພິ່ນໃຫ້. ບໍ່ຕີລາວແລ້ວເນາະ ລາວກໍທຳການທຳງານຫັ້ນນະ. ລູກກໍໃຫ້ອີກ ສົງໄສມັນໃຫ້ຄິດຮອດແມ່ມັນ. ແມ່ນ. ທີ່ຈິງມັນກໍ 8 ປີແຫຼະ ມັນກໍໃຫຍ່ກວ່າດາວເຮືອງແລ້ວ. 8 ປີມັນຮູ້ຈັກຄວາມແລ້ວ. ຄົນຫຼາຍຢູ່ບໍ່ມື້ນັ້ນ? ໂທ້ ບໍ່ມີຮອດຢູ່ ຝົນກໍຕົກ. ບໍ່ມີຮອດບ່ອນທີ່ຢູ່. ໂດຍ ມັນເປື້ອນເນາະ. ແມ່ນ. ບໍ່ມີຮອດບ່ອນທີ່ຢູ່ ຄົນເຕັມບໍ່? ແມ່ນ. ໃສ່ບາດຫາຜົວກໍງົມ ຈັກຖືກຈັກບໍ່ຖືກ ເຂົາຫົວ. ເຈົ້ານະບໍ່? ໂດຍ. ງົມໃສ່ ໃຊ່ ຈັກຖືກບໍ່ຖືກ ເຂົາເຈົ້າຫົວ. ຫົວຂວັນອີກ. ແມ່ນ. ຄັກແນວໃດກະຊິໄດ້ຮື້ໄປຫັ້ນແຫຼະ ພີ່ນ້ອງເອີຍ ແນວນີ້ນະ ຊິໄດ້ຮື້ ຫຼັງນີ້ໄດ້ມ້າງ. ເອີ ໄດ້ມ້າງ ມ້າງເອົາເດ້ ວ່າໄມ້ຕົວໃດມັນດີ ເຮົາກໍເອົາໄປໃສ່. ແມ່ນ. ເອົາໄປເຮັດຢ່າງອື່ນ. ສອນແຕ່ສັງກະສີນີ້ແຫຼະ ລຸ້ນນີ້ມັນໜາເດ້ ມັນໜາ ມັນແໜ້ນ ໜາ ມັນແຂງ. ເອົາໄປມຸງຢູ່ແຕ່ໄມ້ ມັນ ໂອ້ ຊິມຸງບໍ່ໄດ້ດອກ. ຕົວໃຫຍ່ຊິຮົ່ວໄດ້ບໍ່ລະເພິ່ນ? ນີ້ ຕົວນີ້ ຕົວນີ້ບໍ່ໄດ້ຮົ່ວ ແຕ່ພຸ້ນຮົ່ວ. ເຮົາກໍຊື້ມາຕິດນີ້ເດ້. ຖ້າເບິ່ງກ່ອນຊິເປັນແນວໃດ. ໄມ້ເຮົາກໍເບິ່ງກ່ອນເນາະ ໄມ້ ໄມ້ມັນກໍ ເອີ ຕົວໃດມັນໄດ້ຢູ່ແລ້ວ ໄມ້ເຮົາກໍຊື້ນີ້ ຕົວໃດໃຊ້ໄດ້ກໍເອົາໄວ້ ໃສ່ ລຽກໄວ້ໃສ່ ແລ້ວກໍສັ່ງມາກໍ ເພີ່ມ ເພີ່ມ ກໍຊິບໍ່ໄດ້ໃຊ້ໄດ້ບໍ່ຫຼາຍເທົ່າໃດດອກ. ແຕ່ ຈັ່ງໃດຊິເຮັດກະເທີບອອກມາແບບວ່າ ອັນນັ້ນແລ້ວກໍເຮັດແບບ ຊິແຫ້ມແປ້ນໄດ້ເອົາບໍ່? ບໍ່ຕິ ບໍ່ຕິບໍ່? ໂດຍ. ດີກວ່າເກົ່າ. ອາຈານວ່າຢາກໃຫ້ອ້າຍອຳພາກະຈາດຄືເກົ່າ ມັນຈັ່ງເຢັນ ເວລາເຮົາຊິເຈາະຮູເຈາະຫຍັງເດ້. ແປ້ນມັນເຈາະຮູບໍ່ໄດ້ໃດ ຕອກຕະປູຫັ້ນແຫຼະຄື ຈົບ. ເອີ ຈົບເລີຍໃດ ມັນແໜ້ນເລີຍໃດ. ພາກະຈາດໃຫ້ຫຍັງ ເອົາໄມ້ ຫຼືວ່າເອົາຫຍັງເຫຼັກແຂງໆ ງະອອກຊອກເບິ່ງແນວນີ້ໄດ້ເດ້. ຊິເອົາແບບໃດ? ແລ້ວແຕ່ນ້ອງເນາະ ເອົາພາໄປເຮຍກໍໄດ້. ຫັ້ນນັ້ນເນາະ. ຈະພາໄປເຮຍບໍ່? ໂດຍ. ຢາກແວ່ນຳພາໄປເຮຍບາດນີ້ເນາະ. ຈະເວົ້າແນວໃດກໍນັ້ນນະ ລາວບໍ່ຮູ້ດອກວ່າຕົວໃດມັນແໜ້ນ. ບາດນີ້ ໂຕແອ້ມແປ້ນນີ້ ເຮົາບັດຊິໃສ່ໜ້າຕ່າງໃສ່ປ່ອງຢ້ຽມບາດນີ້. ມີແຕ່ເປີດເບິ່ງ ເປີດປ່ອງຢ້ຽມ. ເປີດເບິ່ງ ປິດເຂົ້າມາແລ້ວກໍລັອກໃສ່ກ່ອນ. ແໜ້ນໜາ. ເຮົາບໍ່ເປີດ ກໍມີໃຜດຶງເຂົາອອກມາໄດ້. ແມ່ນ. ຖ້າຜ້າກະຈານີ້ ຫ້ວຍ ເອົາຢັນບາດໜຶ່ງນີ້ປຶ້ງໆໂລດໄດ໋. ເອົາ ສະບາຍດີເດີ ສະບາຍດີ ສະບາຍດີບ່າວແອນ ສະບາຍດີພີ່ນ້ອງ. ໂດຍ ສະບາຍດີ. ໂອ້ ຄຸຍກັນຫຍັງເດ້ເນາະ. ເວົ້າກັບເພິ່ນ ຖາມເພິ່ນວ່າຊິເອົາແອ້ມຜ້າກະຈາດຄືເກົ່າບໍ່ ຫຼືແອ້ມແປ້ນ ວ່າຊິເອົາແບບໃດ ຖາມເພິ່ນ. ເພິ່ນຊິເອົາຜ້າກະຈາດ. ທາງເອື້ອຍວັນຈະເອົາແບບໃດນະ ຜ້າກະຈາດ? ຜ້າກະຈາດ. ໂດຍ. ມັນເຢັນບໍ່? ມັນເຢັນ. ໂອ້ ຄັນແປ້ນດີໆນີ້ບໍ່ມັກ. ມັນຮ້ອນບໍ່? ບໍ່ ແມ່ນ ມັນຮ້ອນ. ກໍແມ່ນໄດ໋ ມັນເຢັນເດ້ເນາະ ຜ້າກະຈາດ. ມັນເຢັນ ລົມມັນເຂົ້າ. ແຕ່ວ່າຍາມຮ້ອນມັນບໍ່ຮ້ອນບໍ່ເນາະ? ບໍ່ ມັນກໍແບບນີ້ເດ້ນີ້ ທຳມະດາ. ບໍ່ ຍາມຮ້ອນກໍອອກມາເກີຍອີກ ກໍໂອເຄ ລົມເປົ່າ. ເຮັດເກີຍມັນເຮືອນນັ້ນ ເກີຍອັນດຽວກັບເຮືອນຫັ້ນເນາະ. ເຮັດແບບດຽວນີ້ບໍ່? ແບບນີ້ເລີຍບໍ່? ແບບນີ້ກໍໂອເຄໄດ໋. ໂອເຄຫັ້ນແຫຼະ. ອ່ະ ໂອເຄໄດ໋ ແບບເຮົາ ອັນນີ້ກໍຂັນ ເຮົາກໍຂັນ ອ່ະ ແອບ ແລ້ວກໍໃຫ້ລາວນອນກັບລູກລາວ ໂອເຄແລ້ວ. ຄືເປັນຜະໜັງເນາະ ອັນນີ້ກໍນັ່ງເກີຍນັ່ງເຢັນແບບໃສ່ລະບຽງ ຫ້ອງນ້ຳອອກ ນັ່ງເກີຍເຢັນໄປຊີ້ ແລ້ວກໍຍົກຕົວຢ່າງ ເຮົາເອົາຍາວກໍເອົາຍາວລົງອີກ ອັນນີ້ໃຫ້ລາວ ແມ່ນ ເຮັດຢູ່ເຮັດກິນໃນພື້ນຕົວນີ້ອີກນະ. ເພາະວ່າຕົວນັ້ນໄດ້ຊິງາມກວ່າ ຕົວໃດ? ຕົວທີ່ເຮົາເຮັດ ມັນພໍດີຕ້ອງອອກຢູ່. ແຕ່ເພື່ອນນ້ອງອັນນັ້ນບໍ່? ນ້ອງເຕີນນ້ອງນີ້ FC ກໍຍັງວ່າງາມ ງາມຢູ່ ຊົງໂມເດີນ ຊົງໂມເດີນມັນກໍນ້ອຍໆຕ້ອງອອກ. ແມ່ນ ຊົງໂມເດີນມັນກໍງາມ ງາມອີກແບບໜຶ່ງ. ລະບຽງ ຕົວນີ້ເປັນລະບຽງມັນເນາະ. ເອີ ເຮັດລະບຽງ ເປັນໂຕມັນ. ເອົາຫ້ອງເຮັດເປັນຫ້ອງ ຂັນຫ້ອງໜຶ່ງ ໃໝ່ ກໍນັ່ງເຢັນ ນັ່ງແບບສະບາຍເລີຍນະ. ສອງຄົນເດ້ຊະ ພໍດີງາມ. ຫຼືວ່າແບບເຮົາມີເງິນມີຫຍັງແລ້ວ ເຮົາກໍເຮັດກະເທີບອອກໄວ້ ໜຶ້ງເຂົ້າໜຶ້ງນ້ຳຢູ່ລຸ່ມ ເທພື້ນ ບັດນີ້ຄັນມີໄດ໋ ເວົ້າພື້ນ ຄັນມີງົບ. ຈັ່ງວ່າມີບໍ່ຈັກ ອັນບໍ່ມີ ໄປເລື້ອຍໆເນາະ. ໄປເລື້ອຍໆ. ບາງທີຜູ້ຫຼັກຜູ້ໃຫຍ່ທາງນັ້ນກໍເຂົ້າ ທາງນີ້ກໍເຂົ້າເດ້. ແມ່ນ ໄປເລື້ອຍໆ ກໍເບິ່ງຫັ້ນແຫຼະພີ່ນ້ອງ ວ່າເຮົາຊິເຮັດໄປຮອດສ່ຳໃດຂັ້ນໃດ. ເບິ່ງເງິນ ເນາະ ເພາະວ່າຜູ້ໃຫຍ່ເພິ່ນກໍໃຫ້ງົບມາແບບວ່າຈຳກັດຫັ້ນນະ ເນາະ ກໍຍັງບໍ່ຮູ້ວ່າເພິ່ນຊິ ເພີ່ມເຕີມບໍ່ ເພີ່ມເຕີມມາບໍ່ ຫຼືວ່າຈັ່ງໃດ. ອັນນີ້ກໍໄດ້ ມັນກໍຂຶ້ນຢູ່ກັບຈຸດປະສົງຂອງເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນ ວ່າຊິໄປຕໍ່ບໍ່ ຫຼືເພິ່ນຊິເອົາສ່ຳນີ້ ແມ່ນບໍ່ເອື້ອຍວັນ? ໂດຍ. ຢາກໃຫ້ເພິ່ນໄປຕໍ່ຢູ່ບໍ່? ແມ່ນຢູ່. ແມ່ນຢູ່. ໂດຍ. ແລະຕອນນີ້ທາງບ່າວລາວມີງົບຫຍັງແດ່ແລະ? ງົບນະບໍ່? ແມ່ນ. ກໍວ່າຊິເຮັດເຮືອນນີ້ແຫຼະ ແຕ່ບໍ່ຮູ້ວ່າຊິເຮັດຮອດຂັ້ນໃດ. ແລະພໍຊື້ຫຍັງຕົວໃດໄດ້ແຫຼະ ລອງສະເໜີມາເບິ່ງດູຫັ້ນນະ. ກະຊິອຸປະກອນນີ້ແຫຼະ ໜ້າຊິໄດ້ເດີ ອຸປະກອນ ເຄື່ອງນີ້ແຫຼະ ເຄື່ອງນີ້ໜ້າຊິໄດ້ ໜ້າຊິພໍເດີ ບໍ່ແມ່ນ. ຄ່າສ້າງເດ້? ຄ່າສ້າງນີ້ຍັງ ອັນນີ້ບອກໄວ້ກ່ອນໂລດ. ຄ່າສ້າງນີ້ຍັງ ແລະເຮົາກໍຍັງບໍ່ຮູ້ຢູ່ວ່າສ້າງທາງນີ້ນະເພິ່ນຊິເອີ້ນເທົ່າໃດ. ເພາະວ່າທາງນັ້ນກັບທາງນີ້ບໍ່ຄືກັນເນາະ. ຖ້າວ່າຢູ່ພຸ້ນເຮົາຮູ້ຄ່າສ້າງ ລາຄາສ້າງພຸ້ນນະຮູ້ ເພາະວ່າເຮືອນມັນເທົ່ານີ້ ລາຄານີ້. ມີແຕ່ວ່າມາເບິ່ງລາຄາສ້າງເນາະ. ແມ່ນ ຖ້າຖາມເບິ່ງລາຄາສ້າງເພິ່ນຊິເອີ້ນເທົ່າໃດ. ແຕ່ມຸງນີ້ມີແລ້ວບໍ່? ແນວມຸງນະ ໜ້າຊິໄດ້ແລ້ວເນາະ. ໄດ້ແລ້ວ ແລ້ວກໍເຫຼືອຄ່າສ້າງ. ໜ້າຊິໄດ້ ລວມແນວມຸງຫັ້ນແຫຼະ. ລວມໆແລ້ວກໍເຫຼືອຄ່າສ້າງເນາະ. ຊິເຫຼືອແຕ່ຄ່າສ້າງ. ຫຼືວ່າຍົກຕົວຢ່າງ ເປັນຫ້ອງນ້ຳເພິ່ນໃນອະນາຄົດເນາະ. ແມ່ນ. ຫ້ອງນ້ຳ ຫຼືວ່າກອກນ້ຳ ຫຼືວ່າກອກນ້ຳນັ້ນແຫຼະ. ຄັນວ່າມັນຍ້າຍໄດ້ກໍຄືໂອເຄເນາະ ນ້ຳບາດານນີ້. ຄັນວ່າບໍ່ມີກໍເພິ່ນລາວຕ້ອງໄດ້ຍ່າງຂຶ້ນມາເດ້ນີ້. ແມ່ນ ໆ ຍ່າງຂຶ້ນມາໃສ່ນ້ຳຢູ່ພີ້. ບໍ່ຮູ້ວ່າມັນຊິເຈາະໄດ້ຫຼືບໍ່ເດີເທື່ອ. ເອີ ເພາະວ່າສ້າງມາກໍເຄັມເນາະ. ເຄັມບໍ່ອັນນີ້ນະ? ບໍ່ ຢູ່ ຕົວລຸ່ມກໍເຄັມເນາະ. ຕົວລຸ່ມນະລາວໃສ່ບໍ່ໄດ້. ມັນອາດຊິເປັນນຳເຈາະເລິກໂພດບາງທີກໍໄດ້. ກ່ຽວກັນບໍ່? ອາບນ້ຳໜອງນ້ຳໄຮ່ນາບໍ່ໄດ້ບໍ່? ຢ້ານແຕ່ລູກສາວ. ຢ້ານລູກສາວ. ລູກສາວຕົກນ້ຳ. ລູກສາວເປັນຫຍັງ? ຢ້ານມັນຕົກນ້ຳ. ແມ່ນບໍ່? ໂດຍ. ເອີ ມັນເຄີຍຕົກມາຜ່ານມາແລ້ວ. ຕົກຢູ່ໃສນະ? ຕົກຢູ່ໜອງ ບ່ອນນ້ອງເທີເຄີຍມາເດ້. ໃຜເຫັນ? ອັນຄົນໄທກຳບ້ານເຫັນ. ຕົກໜອງຫີນນັ້ນບໍ່? ແມ່ນ. ອັນນີ້ກໍໄປຢູ່ໃກ້ຊິບໍ່ຢ້ານ ມັນຊິບໍ່ແລ່ນໄປລັກຫຼິ້ນນ້ຳບໍ່? ມັນໄປຢູ່ກັບໃຜ ຈັ່ງໄປຕົກໜອງນະ? ມັນໄປກັບເອື້ອຍນີ້ແຫຼະ ເອື້ອຍເຮົາລົງອາບນ້ຳກັບລູກ. ອໍ ແລ້ວມັນລົງເລິກ. ມັນລົງເລິກ. ແມ່ລະບໍ່ເຫັນບາດນີ້. ບໍ່ເຫັນບັດນີ້. ໄປຫານຳຄົນມາຫາບັດນີ້ ພີ້ມັນພູມາທາງປ່າພີ້. ອ້າວ ໄຄຢູ່ມັນບໍ່ນັ້ນເນາະ. ດີແລ້ວມັນບໍ່ຕຸ້ຍເນາະ. ໂອ້ຍ ມັນບໍ່ໄດ້ເລິກ ມັນບໍ່ໄດ້ເລິກ. ໄປນຳຄົນມາຫາ. ບໍ່ໄດ້ຮ້ອງຫາຊະບໍ່? ບໍ່ ຜົວລະມາກ່ອນແລ້ວ ນັ້ນແຕ່ລູກກັບແມ່ຢູ່ໜອງ. ແລ້ວບໍ່ໄດ້ຮ້ອງຫາລູກຕິ? ຮ້ອງມັນບໍ່ເຫັນເດ້ ຢູ່ນ້ຳພຸ້ນ ເຄີຍມາແລ້ວ. ມັນຫຼີບໍ່ຈັກ. ມັນຕົກອີ່ຫຼີ. ມັນຕົກອີ່ຫຼີ ມັນບໍ່ໄດ້ເຫິງ. ຕົກ ມັນບໍ່ໄດ້ລົງເລິກ ມັນ ສົງໄສນ້ຳບໍ່ເລິກຫັ້ນແຫຼະ ມັນອາດຊິຍ່າງເລາະຕາຝັ່ງໄປ. ແມ່ນ ນັ້ນມັນກໍຍຸ່ມລົງ. ມັນຕົກລົງບໍ່ເຫິງໃດ ມັນບໍ່ໄດ້ຮອດ 5 ນາທີໃດ. ແມ່ນແຫຼະ ຂະໜາດຜູ້ໃຫຍ່ເຮົາຍັງບໍ່ໄດ້. ຕານັ້ນເພິ່ນ ຕາມັນຫຼຽບ. ມັນເບິ່ງ ແມ່ນວ່າວັນນີ້ບໍ່ໄດ້ທຳມະດາໃດ. ດື້ຄືກັນບໍ່? ບໍ່ໄດ້ຢ້ານໃຜໄປມື້ນັ້ນນະ. ເບິ່ງກິນລອບໆແຫຼບໆເນາະ. ແຕ່ວ່າໄປກິນເຂົ້າຢູ່ ກິນແລ້ວພາໄປ. ພີ່ນ້ອງເອີຍ ກະຊິຕາມນັ້ນແຫຼະເນາະ ຖ້າເກີດວ່າມີທັງຜູ້ຫຼັກຜູ້ໃຫຍ່ ທັງບ່າວແອນເພິ່ນເນາະ ສົມທົບເຂົ້າມາ ເພິ່ນຢາກຊ່ອຍສົມທົບກໍໄດ້ເດີພີ່ນ້ອງເດີ. ໂດຍ ເລື່ອງຄ່າສ້າງເຮົາຍັງບໍ່ຮູ້ວ່າຊິເທົ່າໃດເນາະ ແຕ່ກໍຄືມື້ນີ້ນະ ຊິມາເວົ້າກັບຊ່າງ ມາຕົກລົງກັບຊ່າງ ຂະໜາດເຮືອນແຫຼະ ກໍໃຫ້ຊ່າງນີ້ຄິດໄລ່ມາ ເຄື່ອງ ເຄື່ອງ ອັນນ່າ ວ່າມີຫຍັງ ມີຫຍັງແດ່ ແລ້ວກໍຄ່າສ້າງເທົ່າໃດ ແບບນີ້ ຂະໜາດເຮືອນນີ້ຮູ້ແລ້ວ ເທົ່າໃດນະ? ເອົາ 4 ຄັນວ່າ 4 ຄູນ 5 ມັນຊິບໍ່ໃຫຍ່ໄປບໍ່? ກໍບໍ່ໃຫຍ່ເດ້ 4 ຄູນ 5 ນີ້ເດ້. ເດ້ ອັນນີ້ນີ້ປະມານເທົ່າໃດ? ອັນນັ້ນນະ ມັນ 4 ຄູນ 4 ຄູນ 5 ວ່າ ບໍ່ ຫຼື 4 ຄູນເທົ່າໃດ? 4 ຄູນ 4 ຄູນ 4.5 ຄັນ 4 ຄູນ 5 ມັນຊິໃຫຍ່ໄດ໋ ເພື່ອຄອນອີ່ຫຍັງມັນອອກໄປ ມັນກະກວ້າງໄດ໋ ກວ້າງໄດ໋ ກວ້າງ ເດ້ນີ້ 4 ແມັດຊ່ຳນີ້ແຫຼະ. ແມ່ນ ຊ່ຳນີ້ ຊ່ຳນີ້ແຫຼະ ຊ່ຳ ເອົາຊ່ຳເກົ່ານີ້ກໍໄດ້ຕິ ເຮືອນນີ້ເນາະ. ໂດຍ. ເອົາແຕ່ມັນໜາແໜ້ນແຂງແຮງເນາະ. ໂດຍ. ບໍ່ຮົ່ວ ປວກບໍ່ຂຶ້ນ. ແມ່ນ. ຄັນປວກຂຶ້ນນີ້ຊິເຫັນຢູ່ບໍ່ບາດນີ້? ແລ້ວແຫຼະ. ແລ້ວ. ໂດຍ. ໄລ່ປວກກໍບໍ່ໄດ້ຊ້ຳ. ແມ່ນ. ໃຜສາມາດຂີດສໍໃຫ້ແຖວນີ້ ສໍໄລ່ນີ້? ມື້ນີ້ເດ້ ມື້ເພິ່ນອັນນັ້ນເດ້. ອໍ ມື້ງານນະບໍ່? ໂດຍ ໝົດ. ນຶກວ່າແຕ່ຜົວຢູ່ ຜູ້ຜົວຂີດໄວ້. ບໍ່ ບໍ່ແມ່ນ ເຂົາຂີດໝົດ. ມີຮອດເຊືອກ. ມີຫຍັງເພີ່ມເຕີມບໍ່ ບ່າວແອນ? ກະຍັງບໍ່ມີແຫຼະ ກະມີແຕ່ວ່າ ສົມມຸດວ່າມີຜູ້ຫຼັກຜູ້ໃຫຍ່ສະເໜີງົບວ່າຢາກສົມທົບຫັ້ນນະ ແອນກະຊິໄດ້ແຈ້ງທາງບ່າວລາວຫັ້ນນະ. ໂດຍ ໂດຍ ໂດຍ. ບາງທີມີເພິ່ນສົມທົບເຂົ້າມາ. ໄດ້ ກໍບໍ່ຍາກໄດ້ ຄະແນນວ່າເຮົາຄຸຍກັບຊ່າງ ຕົກລົງກັບຊ່າງໄດ້ແລ້ວ. ມີແຕ່ວ່າຕອນນີ້ເຮົາໄປເບິ່ງຊ່າງເພິ່ນຊິວ່າລາຄາເທົ່າໃດຫັ້ນນະ ມັນກໍໜ້າຈະບໍ່ແພງປານໃດຕິ. ບໍ່ ບໍ່ ບໍ່ໜ້າຊິແພງ ບໍ່ໜ້າຊິແພງ ລື່ນທັງນັ້ນ. ຄັນວ່າແພງລື່ນທັງນັ້ນ ເຮົາກໍ ຂໍລົງ ກໍຕໍ່ລົງຫັ້ນແຫຼະເນາະ ເຮົາກໍຮູ້ລາຄາຢູ່ເດ້. ສ່ຳເຮົາປະມານນີ້. ຫາກໄມ້ນະຊິກົກຢູ່ບໍ່ ຫຼືວ່າໃສ່ໂລດ? ກົກກໍໄດ້. ໄຟຢູ່ໃສ? ນີ້ແຫຼະນີ້ ໄຟເຂົາເຈົ້າຕໍ່ ຂໍຕໍ່ເພິ່ນນີ້ແຫຼະ. ເພິ່ນເອົາມາໄຟ. ໃຫ້ເງິນ. ບໍ່ ໄຟ ໄຟແບບນີ້ມັນຊິເຖິງຢູ່ບໍ່? ຈັກລະເດີບາດ ນີ້ແຫຼະ ຂ້ອຍຊິຖາມຕົວນີ້ແຫຼະ. ມັນຊິແຮງ ມັນຊິພໍບໍ່? ບາງທີມັນດຶງໄກແລ້ວ ໄຟມັນກົບບໍ່ໄດ້ໃດ໋ ມັນ ອັນນີ້ແຮງໄກກວ່າເຮືອນນ້ອງໂອບໍ່ຈັກເນາະ. ໄກກວ່າ. ຂະໜາດເຂົາສ້າງເຂົາມາກົບໃນເຮືອນນັ້ນນະ ເຂົາກໍຍັງວ່າໄຟບໍ່ເຖິງ ໄຟເຮືອນພໍ່ບ້ານ. ກໍຖ້າເບິ່ງບາງທີຢູ່ໃນເຮືອນນັ້ນ ສ້າງນະມີໄຟບໍ່? ໄວ້ຊິກົບຢູ່ເຮືອນສ້າງ. ເຮືອນພໍ່ແຮກເລີນະ. ມີ ກໍມີຢູ່ບ້ານ. ໂອ້ ຢູ່ບ້ານພຸ້ນ. ໂດຍ. ຖຽງນາເຂົາບໍ່ໄດ້ມີໄຟຟ້າບໍ່? ມີແຕ່ໂຊລາເຊວ. ໂອ້ ຖ້າວ່າໃຊ້ໄຟກໍຕ້ອງໃຊ້ນຳນີ້ ນຳເຮືອນຖຽງນາປູ່ເພິ່ນນີ້. ກໍນັ້ນແຫຼະ ບັນຫາວ່າມັນຊິກົບໄດ້ບໍ່ໄຟ ຂ້ອຍນີ້ຢ້ານບໍ່ໄດ້ ມັນໄກປານນີ້ ຈັກໄດ້ສອງສາຍເນາະ. ອັນນັ້ນກໍສອງສາຍກັນ ມັນໄກ. ເຮືອນພໍ່ບ້ານນັ້ນກໍຍັງບໍ່ນັ້ນ ໄຟຕົກເດ້. ບາງທີຄັນໝໍ້ບ້ານເພິ່ນໃຫຍ່ມັນກໍບໍ່ຕົກ. ກໍລອງຖາມໄປເບິ່ງ ຊິໄດ້ຫຼືບໍ່ໄດ້. ຊິລົງໄປນຳກັນຢູ່ບໍ່? ບໍ່. ໂດຍ. ລົງຫັ້ນແຫຼະເນາະ. ໂດຍ. ຕົວນ້ອຍເຂົາໄປປູກເຮືອນນະ ຢູ່ແຄມຫ້ອງເຮັດໄດ້. ແກ່ນໃດກໍບໍ່ບອກລາວ ລາວບໍ່ຈັກດອກ. ລາວບໍ່ຈັກຊ້ຳ ຈັກເຮືອນໃຜວ່າ. ເສົານີ້ແຫຼະ ບໍ່ຮູ້ວ່າມັນຊິພໍຫຼືບໍ່ນະ. ບໍ່ພໍກໍ ອັນຄືວ່າມັນນະ ເຂົາເຈົ້າ ອັນເສົາເຂົາເຈົ້າກໍໄດ້ເຂົາວ່າ. ມີຄືກັນ. ກໍສັ່ງເອົາຫັ້ນ ໝ່ອງດຽວຍົກມາໂລດ. ຢູ່ບ້ານໂນນຍາງພຸ້ນບໍ່? ມີແຕ່ໃຫ້ເພິ່ນຕັດໃຫ້ນີ້ແຫຼະເພີ່ມ ຕັດເພີ່ມເຕີມໃສ່. ຄ່າເສົານີ້ເຮົາກໍຊິໄດ້ແບບຈ້າງເຂົາຕັດຕ່າງຫາກອີກໄດ໋ນີ້. ແມ່ນແຫຼະ. ເຂົາບໍ່ໄດ້ໄປໄລ່ລວມໃນລາຄາເຮັດເຮືອນໄດ໋ພີ່ນ້ອງ. ໃຜຊິໄປລວມ? ຄັນເຮົາມີໄມ້ ເຮົາມີໄມ້ນີ້ເຂົາກໍຊິຕັດໃຫ້ ມັນກໍຊິລາຄາໜຶ່ງ ມັນກໍຊິຖືກລົງ. ຖ້າວ່າເຮົາຊື້ເຂົາເລີຍ ມັນກໍຊິແພງຂຶ້ນນັ້ນ. ກໍຖາມລາວເບິ່ງ ລາວເຮົາວ່າ ຄືລາວເວົ້າວ່າພໍ ລາວເຮົາວ່າໄດ້ຢູ່. ປູ່ຄຳເພິ່ນນະບໍ່? ເອີ ລາວເວົ້າມື້ນັ້ນເດ້. ປູ່ຄຳເພິ່ນ ລາວໄປລ້ຽງຄວາຍແລ້ວ. ລ້ຽງຄວາຍແລ້ວບໍ່? ໂດຍ ລ້ຽງຄວາຍແລ້ວ. ລະກາຍມາ ເຈົ້ານີ້ກໍຫຼາຍໄດ໋ນີ້ນະ ນ້ອຍນີ້ເປັນເງິນບໍ່ໄດ້ນີ້. ແມ່ນແຫຼະ. ໄດ້ຮອດລົດຜູ້ໃດ ແຕ່ລາຄາເດ້ຈ້ະ. ເອວັນໄດ້ລົດກະບະໄດ້ໄໝ? ໂອ້ຍ ຂັບບໍ່ເປັນດອກ ພໍດີໄປຕາມ ໄດ້ດອກ. ຢາກໄດ້ຢູ່ບໍ່ລົດ? ໄດ້. ຕອນນີ້ໃນຊີວິດນີ້ຢາກໄດ້ຫຍັງອັນດັບແລກ? ເອີຍ ຈະໄດ້ວິທະຍຸນ້ອຍ. ຈະໄດ້ວິທະຍຸນ້ອຍ. ໂອ້ ເບິດໃນຊີວິດນີ້ບໍ່ໄດ້ຢາກໄດ້ອີ່ຫຍັງຫຼາຍ ຢາກໄດ້ວິທະຍຸ. ວິທະຍຸໜ່ວຍນັ້ນເດ້ຊະ. ຊິເອົາໃຫ້ຜົວກໍຍັງວ່າ ຜົວເອົາໄປເລີຍເດ້ ເປັນເຈົ້າພາບ. ເອີ ຊີວິດນີ້ລາວບໍ່ໄດ້ຄິດຫຍັງເລີຍເນາະ ມີແຕ່ວິທະຍຸ. ຢາກຟັງເພງຫຍັງຫັ້ນນະ? ເພງຫຍັງກໍໄດ້ດອກ ໃຫ້ມັນມີ. ເພງຫຍັງກໍໄດ້ ເພາະມັນຍາມເຫງົາ. ໃຜກໍຮ້ອງເພງຫຍັງກໍໄດ້ນະ. ແກມາຟັງ ເພາະມັນບໍ່ເຫງົາເດ້. ເອກະພົນບໍ່ ຫຼືວ່າມົນແຄນ? ເອກະພົນ. ເອກະພົນ ມົນຕະການນະບໍ່? ແມ່ນ. ເພງຫຍັງກໍໄດ້ນະບໍ່? ໂດຍ. ເອີ. ແຕ່ກີ້ເພິ່ນວ່າໄມ້ດູ່ນີ້ ແຕ່ກີ້ເພິ່ນຢູ່ ເພິ່ນຊິຂາຍ ດຽວນີ້ເພິ່ນບໍ່ຢູ່ແລ້ວ ບໍ່ມີໃຜຊື້. ໃສ ໃຜຊື້ໄມ້ດູ່ນ້ອຍໆໜຶ່ງ. ມັນໃຫຍ່ເລີຍ. ໂຕນັ້ນກໍແມ່ນບໍ່? ດີ ແມ່ນເບິດ. ໂອ້ ຮອດ ໄດ້ຫຼາຍເຕີບໄດ໋ ໄມ້ດູ່ລາວນີ້. ມັນມີຫຼາຍຕົ້ນ ຫຼາຍຕົ້ນ. ນັບມື້ມັນຊິໃຫຍ່ແລ້ວນີ້ ຄັນເຂົາບໍ່ຕັດມັນຫຍັງມັນ. ວ່າຍັງຢາກໄປຫາໄປປູກໄວ້ຢູ່ນີ້ ພໍໄດ້ອະນາຄົດເດ້. ພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ເດີ ຖ້າເບິ່ງຖ້າລຸ້ນໄປນຳກັນ ວ່າຊິອອກມາແບບໃດ ຊິຈົບຊິຄົບບໍ່ ຫຼືວ່າຈັ່ງໃດ. ຈົບຄົບ ຄືມີຫ້ອງນ້ຳນຳຫັ້ນແຫຼະ ຫ້ອງນ້ຳນີ້ ນ້ອງທຸບບໍ່ໄດ້ນະ ຫ້ອງນ້ຳ. ອ້າວ ທຸບໄດ້. ສ່ວນມາກນີ້ ອັນນີ້ຖາມຕົງໆເດີ ເຂົ້າຢູ່ບໍ່? ຂໍອະນຸຍາດເດີພີ່ນ້ອງເອີຍ ຂໍນັ່ງແບບສະບາຍໆນະ ມັນແໜ້ນ. ຫ້ອງນ້ຳນີ້ດຽວອັນ ເຄີຍໃຊ້ຢູ່ບໍ່? ເຄີຍເຂົ້າຢູ່ບໍ່ນີ້? ຕັ້ງແຕ່ມີນີ້ບໍ່? ເຄີຍຢູ່ ເພິ່ນເຂົ້າ ແຕ່ເພິ່ນຍັງ ຜົວບໍ່? ເຈົ້ານະ ຜົວເລີຍ. ເມຍນີ້ບໍ່ໄດ້ເຂົ້າ? ເຂົ້າຄືກັນນະກັບລູກ. ດຽວນີ້ບໍ່ໄດ້ເຂົ້າອີກ. ຄືວ່າເຫັນອັນເອົາຟືນເອົາຫຍັງເຂົ້າໄປ ຕົງເຕົາເຂົ້າໄປຢູ່ໃນ ແມ່ນ ຫ້ອງນ້ຳ ລະບົບລູກແຕ່ຍັງນ້ອຍແຕ່ກີ້ ປົບເຂົ້າໄປດັງຢູ່ພຸ້ນ. ວ່າຊິວ່າເຄີຍໃຊ້ຢູ່ບໍ່? ຫ້ອງນ້ຳກໍເອົາເສົາມັນ ໃຫ້ຢູ່ ທຸບເອົາ. ມັນກໍຊິ ມັນບໍ່ພື້ນນະ ມັນກໍຊິລຳບາກແດ່. ລຳບາກຫັ້ນແຫຼະເນາະ. ແມ່ນ ຄັນບໍ່ມີຫ້ອງນ້ຳມັນກໍຊິລຳບາກພຸ້ນນະ. ແມ່ນຢູ່ ຢູ່ນຳປ່ານຳຫຍັງກໍແບບ ຍາມອາບນ້ຳອາບໃນເນາະ. ອາບນ້ຳອາບໃນແລ້ວກໍກັບແບບ ກາງຄືນມັນກໍໄຄຢູ່ ກາງເວັນນີ້ຕິ. ເອີ ກາງເວັນ ຄົນເຫັນນະນະ ກາງຄືນຄົນບໍ່ເຫັນເດ້ ແຕ່ມັນມືດ. ຄັນວ່າມັນບໍ່ຍາກເດ້ ປ່າມັນຫຼາຍ. ມັນບໍ່ ກາງເວັນມັນຢາກຖ່າຍປົບຖ່າຍແລ່ນເດ້ພີ່ນ້ອງເອີຍ. ຄືວ່າແຫຼະ ລາວບັດແບບ ບໍ່ເຫັນ ບໍ່ເຫັນຫຍັງນະ ໃຜບໍ່ຮູ້ວ່າໃຜເຫັນລາວ. ເອີ ບໍ່ຮູ້ອີກ. ເອວັນ ສົມມຸດບ່າວລາວໃຫ້ເຈົ້າເລືອກຢ່າງໃດຢ່າງໜຶ່ງ ລະຫວ່າງເຮືອນກັບວິທະຍຸ ເຈົ້າຊິເລືອກໂຕໃດ? ເລືອກເບິ່ງດູ ເລືອກເບິ່ງດູ ຊິເອົາຫຍັງ? ວິທະຍຸກັບອັນນັ້ນຫັ້ນນີ້. ວິທະຍຸກັບເຮືອນ ເຈົ້າຊິເລືອກໂຕໃດ? ໃຫ້ເອົາຢ່າງໜຶ່ງ. ເຮືອນກັບວິທະຍຸ. ເຮືອນກັບວິທະຍຸ. ເຈົ້າໂຕໃດ? ຄິດຄັກໆໄດ໋. ຜິດເລີຍ ຈົບ. ຄັນເອົາເດີ ຂ້ອຍຊິສະເໜີໃຫ້ເຈົ້າ ຄັນເຈົ້າວິທະຍຸເຈົ້າບໍ່ໄດ້ຟັງເພງ ເຈົ້າກໍມ່ວນ. ຄັນເຈົ້າເອົາເຮືອນ ເຮືອນເຈົ້າກໍມີຢູ່ນີ້ນະ ວິທະຍຸເຈົ້າບໍ່ມີຫັ້ນເດຊະ. ເອີ ມັນບໍ່ມ່ວນບາດນີ້ເນາະ. ມັນບໍ່ມ່ວນບາດນີ້. ເດ້ ເອົາໂຕໃດບາດນີ້? ເຈົ້າຊິເອົາຫຍັງເອົາ? ເຮືອນບັດມີພໍໄດ້ຢູ່ນີ້ເດ້ ພໍໄດ້ຢູ່ ແຕ່ວ່າເຮືອນບໍ່ແໜ້ນບໍ່ໜາໄດ໋. ບໍ່ແໜ້ນບໍ່ໜາ ຫາກມີພໍໄດ້ຢູ່ ຕ່າງໆຢູ່ນີ້ແຫຼະນີ້. ເອົ້າ ຄິດບາດນີ້ ຖ້າໄດ້ເຮືອນໃໝ່ກໍເຈົ້າກໍຊິມີປະຕຸງປະຕູປິດ ກໍຊິດີກວ່ານີ້. ກໍໄດ້ເຮືອນແລ້ວວິທະຍຸບໍ່ໄດ້ໄດ໋ ວິທະຍຸບໍ່ໄດ້. ເລືອກເອົາ ແຕ່ໂຕນີ້ ບໍ່ແລ້ວ ເລືອກແລ້ວ ເລືອກແລ້ວເບິ່ງດູ ເອົ້າ. ຍັງຕັດສິນໃຈຍາກພີ່ນ້ອງເອີຍ ຄິດເອົາ. ແຕ່ວິທະຍຸກັບເຮືອນເນາະ. ຕັດສິນໃຈຍາກຂະໜາດ. ຂ້ອຍນີ້ຕັດໄດ້ຕັ້ງແຕ່ອັນທີແລກແລ້ວ. ເອົາ ລອງເວົ້າເບິ່ງ ເລືອກຕົວໃດ? ຈະໄດ້ວິທະຍຸເດ້ ຈະໄດ້ວິທະຍຸ. ບໍ່ເລືອກເຮືອນ ເລືອກວິທະຍຸ. ໂອ້ ຄືຢາກໄດ້ແຮງເນາະ. ໂດຍ ວິທະຍຸນີ້ໄດ້ແຮງ ຢາກໄດ້ແຮງອີ່ຫຼີນີ້ ເພາະມັນບໍ່ເສົ້າເດ້ຄ່ະ. ມັນບໍ່ໂສກເສົ້າຮອບຄົວ ບໍ່ຮອດ ມັນບໍ່ໂສກເສົ້າ. ເພາະມັນບໍ່ໂສກບໍ່ເສົ້າເພິ່ນນະ. ໂດຍ ຟັງເພງ ຟັງລຳ ຟັງຂ່າວ. ເອົາ ຖ້າເກີດໄປຟັງນັ້ນ ພໍດີຊ່ວງທີ່ເຂົາເປີດເພງທີ່ວ່າຟັງກັບຜົວນີ້ ຊິບໍ່ເສົ້າຕື່ມບໍ່? ບໍ່. ຮະ? ຊິບໍ່ໄຫ້ບໍ່? ຊິບໍ່ໄຫ້ຕິ? ເພງໂຕນັ້ນກໍຈັດແບບຟັງກັບຜົວຫັ້ນນະ. ບໍ່ ບໍ່ໄດ້. ຫຼືວ່າແມ່ນບາງເພງ ບາງເພງແບບຜົວມັກບາດນີ້ ແລ້ວຟັງບາດນີ້ ຊິບໍ່ ໂຕນັ້ນກໍມັກຢູ່ ຟັງຢູ່. ແບບຄິດເຫັນແບບນີ້ເດ້. ໂດຍ ຟັງເພງ. ເວົ້າໄປຊິໄຫ້ບໍ່ຈັກນະ ຄືວ່າ ບໍ່ໄຫ້ດອກ ກົ້ມນ້ຳຕາປັບໆ. ໄດ້ຢອດຢູ່ບໍ່ ຢານະ? ຢູ່. ຢອດຈັກເທື່ອ? ຢອດແລ້ວກໍມາຂັດໄດ້ປະ. ມັນຂັດ ຢອດແລ້ວກໍຂັດ. ເລື່ອງກັບຕາ ຢອດມັນຂັດ ຄືເຮົາໄປຂັດເລີຍ. ຕອນຈະໄປພວກກໍໃສ່ກິ້ງກໍເອົາມາຢອດກໍຂັດ ບາດນີ້ກໍບໍ່ໄດ້ໃສ່ເລີຍ. ຢອດຈັກເທື່ອມື້ໜຶ່ງ? ສອງ ບາດນີ້ບໍ່ໄດ້ ຍັງບໍ່ໄດ້ຢອດ ມັນຂັດ ມັນມື່ນບໍ່ໄດ້. ເຂົາເຈົ້າໃຫ້ຢອດນະ. ຢອດມັນຂັດ. ມື້ລະສາມສີ່ເທື່ອ. ເຊົ້າ ທ່ຽງ ແລງ ກ່ອນນອນ. ສີ່ເທື່ອ. ຊິເປັນຫຍັງ ມັນຖືກກັນເດ້. ມັນຂັດ ຂັດແລ້ວມັນຂັດ ເພາະວ່າມັນຊິໃຫ້ມັນນັ້ນອອກບໍ່ຈັກ. ອັນນີ້ ອັນແລກຄືມັນມີປະສິດທິພາບ ແບບວ່າ ເຂົາຮຽກວ່າມັນມີອີ່ຫຍັງ ຕອນໄປກັບສະກິນກໍໃສ່ໃຈກະຫວ່າງກະ ເພິ່ນໄປກວດກໍເພິ່ນຈະເອົາໃຫ້ກັບຢອດ ຢອດທັງຜົວທັງເມຍ ແລ້ວກໍມັນບໍ່ໄດ້ກໍພາກັນຖິ້ມ. ນັ້ນເດ. ມັນໃສ່ບໍ່ໄດ້. ຢອດໂລດ ມັນບໍ່ໄດ້ເປັນຫຍັງດອກ ຄັນຢາບໍ່ດີໃຜຊິໝໍເພິ່ນຊິໃຫ້ມາ. ມັນຂັດ ຢູ່ ຂັດຈັກພັກໜຶ່ງມັນກໍເຊົາ. ມາເຮັດເຮືອນຄົວໄດ້ຢູ່ນີ້. ໄມ້ພວກນີ້ເຂົາກໍບໍ່ໄດ້ກົບດອກນີ້ ມີແຕ່ຈັບຂຶ້ນໃສ່ແບບນີ້ ເພາະວ່າມັນບໍ່ມີຟືນມີໄຟເດ້. ອັນນີ້ເຮົາກໍ ເຈົ້າໄປຈ້າງຊ່າງໃຫ້ຈະມາເຮັດອັນນີ້ ນີ້ແຫຼະ. ອັນນີ້ບໍ່ ຜູ້ເກົ່າ? ອັນນີ້ເຮົາກໍບາງທີກໍຟັງເບິ່ງຫັ້ນແຫຼະ ຊິໄດ້ກົບບໍ່ ຫຼືບໍ່ໄດ້ກົບ. ກົບກໍໄດ້ ບໍ່ກົບກໍໄດ້ຕິເນາະ ອີງຕາມແບບວ່າມັນຄວາມສະດວກຂອງເຮົາຫັ້ນແຫຼະ ສະດວກຂອງເຮົາ ສະດວກຂອງຊ່າງນຳຫັ້ນແຫຼະ. ໂອ້ຍ ຊ່າງ ຕາມສະຖານທີ່ເນາະ. ແມ່ນ ມັນແບບມັນ ເຂົາຮຽກວ່າມັນບໍ່ສະດວກຫັ້ນນະພີ່ນ້ອງເອີຍ ມັນບໍ່ພ້ອມຫັ້ນນະ ຟືນໄຟ ແລ້ວກໍຈັກແຫຼະເນາະ ຄັນຊິຕົກລົງກັບຊ່າງ ອາດຈະກົບຢູ່ເຮືອນຈະເດີ ຈັ່ງແກ່ອອກມາເດີ ແກ່ອອກມາໃຫ້ຄືເຮັດ ຄືເຮົາເຮັດຢູ່ພຸ້ນເດ້. ໃຫ້ຊ່າງເຂົາກົບ ເຂົາກົບ ເຂົາແກ່ມາເອງເຂົາ ກົບແລ້ວເຂົາໃສ່ລົດໄຖມາ. ຊິເອົາແນວນັ້ນກໍໄດ້ ເວລາເຮົາສັ່ງໄມ້ມາກໍໃຫ້ເຂົາມາລົງຢູ່ເຮືອນຊ່າງໂລດ ແລ້ວກົບຢູ່ເຮືອນ ພໍແລ້ວກໍຈັກວ່າມີກົບຫຼືບໍ່. ຊ່າງເພິ່ນນະມີ. ມີບໍ່? ມີ. ມີເຮັດເຮືອນ ແຕ່ກີ້ລາວເຮັດເຮືອນລາວກໍນັ້ນ ເພິ່ນພວງເພິ່ນກໍສ້າງເອງ. ເອົາເອງນະປະ. ຍາວເລີຍແຫຼະພີ່ນ້ອງເອີຍ. ຍາວແລ້ວ. ກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ກ່ອນເນາະ. ຄລິບຕໍ່ໄປກໍ ຖາມຄ່າສ້າງ ຊິໄປຖາມຄ່າສ້າງ ໄປຄຸຍເລື່ອງລາຍລະອຽດກ່ຽວກັບ ເນື້ອທີ່ເນາະ ເຮືອນ ແລ້ວກໍເນື້ອທີ່ບ່ອນພຸ້ນແຫຼະ ບ່ອນຊິໄປປຸກເຮືອນຢູ່ລຸ່ມພຸ້ນ. ຂອບຄຸນ ຂອບຄຸນ FC ເດີເນາະ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເນາະ. ສະບາຍດີ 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 ຊິເວົ້າຫຍັງໃດນີ້?